ປ້ຳໃດກໍບໍ່ມີພີ່ນ້ອງ. ເບິ່ງນ້ຳມັນນີ້ ເບິດແລ້ວ. ໂອ້ຍ ຕາຍໂລດ ເບິດແລ້ວພີ່ນ້ອງເອີຍ. ມາຊື້ນ້ຳມັນ ບໍ່ມີນ້ຳມັນ ລອດຕາຍແລ້ວ ເກືອບບໍ່ຮອດບ້ານ. ໃຄແຕ່ວ່າຮ້ານເພິ່ນແບ່ງປັນໃຫ້ໃສ່ລົດພີ່ນ້ອງເອີຍ ສະຕາຍ. ນີ້ ຟັງເອື້ອຍລາວເວົ້າພີ່ນ້ອງ ລາວ ໂອ້ຍ ໄປຕໍ່ຄິວເອົາລາວວ່າ. ລາວວ່າ ໂອ້ຍ ໄປຊື້ກໍລຳບາກຄັກພີ່ນ້ອງເອີຍ ເພື່ອຊິມາໄດ້ເອົາມາແບ່ງປັນໃຫ້ພໍ່ແມ່ພີ່ນ້ອງບ້ານເຮົາໃຊ້ ເພິ່ນວ່າ. ອ້າວ ພີ່ນ້ອງເອີຍ ເຈີບັນຫາໃຫຍ່ອີກແລ້ວ ບ່າວກ້ອງມື້ນີ້ຫານ້ຳມັນ 2 ມື້ແລ້ວບໍ່ທັນໄດ້ຢູ່ນີ້ພີ່ນ້ອງເອີຍ. ມື້ນີ້ອອກມາຊື້ນ້ຳມັນຕັ້ງແຕ່ເຊົ້າໆ ຕອນນີ້ກຳລັງ 6 ໂມງໜ້ອຍໆເນາະພີ່ນ້ອງເນາະ. ນ້ຳມັນລົດກໍຊິເບິດແລ້ວພີ່ນ້ອງເອີຍນີ້ ເຫັນບໍ່ພີ່ນ້ອງ? ຕົກຂີດແດງແລ້ວ ດຽວນີ້ຕົກຂີດແດງແລ້ວ. ໂອ້ຍ ຈະແມ່ນນາຍເດ້ພີ່ນ້ອງເອີຍ. ມາເບິ່ງປ້ຳນ້ຳມັນກໍບໍ່ມີອີກ ຈັກຊິໄປຫາຊື້ໃສບັດນີ້. ເຮັດຈັ່ງໃດລະພີ່ນ້ອງເອີຍ ຄືບັນຫາໂລກແຕກ. ບໍ່ຄິດວ່າປະເທດລາວເຮົາຈະມາເຈີບັນຫາແບບນີ້ນະພີ່ນ້ອງ. ບໍ່ຄິດວ່າມັນຈະມາເຖິງຮອດຈຸດນີ້ນະ ບໍ່ຄິດເລີຍ ບໍ່ຄິດບໍ່ຝັນເລີຍ. ທີແລກກໍຄິດວ່າ ມັນພໍໃຊ້ພໍຈ່າຍ ບັດນີ້ປັດຈຸບັນນີ້ນະ ມື້ວານນີ້ ໂອ້ຍ ປວດຫົວພີ່ນ້ອງ. ຊິເຮັດວຽກ ຊິຖາງໄຮ່ຖາງສວນ ຫຼືໄປນັ້ນໄປນີ້ ຜູ້ໃດກໍບໍ່ມີນ້ຳມັນໃຊ້. ມື້ວານນີ້ພາກັນອອກມາ ບາງຄົນກໍໄດ້ຈູງລົດເຂົ້າເມືອເນາະ. ຄືບ່າວກ້ອງມື້ນີ້ແຫຼະມາຫ້າງທອງເອົາຢູ່ໃນເມືອງ ຢູ່ໃນປະນາມນີ້ພີ່ນ້ອງເອີຍ ມາຫ້າງທອງວ່າຊິມາເຕີມນ້ຳມັນຢູ່ປ້ຳ. ໂອ້ຍ ບັດບໍ່ມີ ບັດນີ້ພີ່ນ້ອງເອີຍ ໂອ້ຍ ຕາຍ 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 ນ້ຳມັນເຈົ້າຂອງກໍຊິເບິດ ບໍ່ຮູ້ວ່າຊິໄດ້ນ້ຳມັນຢູ່ໃສບັດນີ້ພີ່ນ້ອງ. ເມືອນີ້ອຸກອັ່ງຢູ່ດຽວນີ້ນະ. ໂອ້ຍ ເຮັດຈັ່ງໃດນໍ ຜູ້ຫຼັກຜູ້ໃຫຍ່ເອີຍ. ເຂດບ້ານຂະນ້ອຍບໍ່ມີນ້ຳມັນໃຊ້ແລ້ວໃດ໋ນີ້. ມາເບິ່ງຊ່ອຍແດ່ໄດ໋ເນາະ ຕາຍຖິ້ມຊື່ໆໄດ໋ແບບນີ້ພີ່ນ້ອງເອີຍ. ເຮັດໄຮ່ເຮັດສວນບໍ່ແລ້ວຈັກເທື່ອເນາະ ຄາແຕ່ນຳນ້ຳມູກນ້ຳມັນເນາະ. ອັນນີ້ກໍໄດ້ພີ່ນ້ອງເອີຍ ອອກມາຕັ້ງແຕ່ເຊົ້າພຸ້ນເດ້ ປານນີ້ຍັງບໍ່ທັນ ນ້ຳມັນບໍ່ຮູ້ວ່າຈັກມາຈັກໂມງເນາະ. ຫານ້ຳມູກນ້ຳມັນ ແມ່ນບໍ່ພໍ່ໃຫຍ່? ຫານ້ຳມັນຄືກັນຢູ່ບໍ່ເຈົ້າກໍໄດ້? ນ້ຳມັນພໍໃຊ້ບໍ່ນ້ຳມັນ? ມີຢູ່ບໍ່? ມີເລີຍ. ຄືກັນແລ້ວ ມາ 2 ມື້ແລ້ວເດນີ້ນະ ບໍ່ໄດ້ນ້ຳມັນເດນີ້ນະ. ມາ 2 ມື້ແລ້ວມາຊື້ນ້ຳມັນເດນີ້ ບໍ່ມີນ້ຳມັນ. ນ້ຳມັນລົດກໍຊິເບິດ ບັດມາຫ້າງທອງເອົາຢູ່ປະນາມວ່າ. ໂອ້ຍ ຕາຍແລ້ວ ຍັງວ່ານ້ຳມັນອຶດຢາກແທ້ເນາະ. ຕາຍ ຕາຍ ຕາຍແນວນີ້ ບໍ່ໄດ້ຖາງໄຮ່ຖາງສວນເນາະພີ່ນ້ອງເອີຍ. ຂະໜາດໃນເມືອງເນາະ ແບບວ່າຄົນຜ່ານໄປຜ່ານມາຫຼາຍເດ້ພີ່ນ້ອງເອີຍ ແຕ່ວ່າເຂົາເຈົ້າມັນບໍ່ມີນ້ຳມັນຂາຍນະ ເຮັດຈັ່ງໃດເນາະ. ນີ້ແຫຼະ ເພິ່ນວ່າສູ້ເອົາ ເພິ່ນວ່າ ຈະສູ້ແນວໃດພີ່ນ້ອງເອີຍເນາະ. ຄົນກໍໄດ້ແຕ່ກະຕຸກມາ ນ້ຳມັນບໍ່ມີ. ອ້າວ ບັດຕອນນີ້ຊິໄດ້ເຮັດຈັ່ງໃດລະພີ່ນ້ອງ ເມືອບັດຕອນນີ້ເນາະ. ດຽວຈະພາໄປເລາະເບິ່ງນ້ຳມັນອີກນີ້ພີ່ນ້ອງເອີຍ ວ່າປ້ຳໃດມີນ້ຳມັນແດ່ເນາະ ຈະເຮັດຈັ່ງໃດຊິໄດ້ເມືອບັດຕອນນີ້. ໂອ້ຍ ອຸກອັ່ງເດ້ພີ່ນ້ອງເອີຍ ບັນຫາໂລກແຕກ ບັນຫາຂອງຄົນລາວເຮົານີ້ແກ້ໄຂກັນຈັ່ງໃດເນາະ ວ່າມັນຈັ່ງຊິພໍໃຊ້ພໍຈ່າຍນ້ຳມູກນ້ຳມັນນີ້ພີ່ນ້ອງເອີຍ. ຕາຍເດ້ແບບນີ້ເນາະ. ໂອ້ຍ ອຸກອັ່ງ ອຸກອັ່ງພີ່ນ້ອງເອີຍ. ເອົ້າ ດຽວໄປເບິ່ງນຳກັນພີ່ນ້ອງເອີຍ ບ່າວກ້ອງຊິພາໄປເບິ່ງ ເລາະໄປເບິ່ງທາງພຸ້ນແຫຼະ. ອັນນີ້ກໍມັນເປັນຕົວເມືອງເນາະພີ່ນ້ອງເນາະ ຕົວເມືອງໃນເຂດຈຸດສຸມບ້ານບ່າວກ້ອງນີ້ ເຂົາເອີ້ນປະນາມ ເມືອງມະຫາໄຊ ແຂວງຄຳມ່ວນເນາະພີ່ນ້ອງເນາະ. ອອກມາຊື້ແນວຢູ່ແນວກິນ ນ້ຳມູກນ້ຳມັນບໍ່ມີ ມາຫານ້ຳມູກນ້ຳມັນຜູ້ໃດກໍໄດ້ ໄດ້ຫິ້ວຕຸກເມືອບັດຕານີ້ ເຈີບັນຫາໃຫຍ່ແລ້ວພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ໂອ້ ເບື່ອເດ້ຕານີ້ ມາຫາຮ້ານໃດກໍບໍ່ມີ ປ້ຳໃດກໍບໍ່ມີພີ່ນ້ອງ. ເບິ່ງນ້ຳມັນນີ້ເບິດແລ້ວ ໂອ້ຍ ຕາຍໂລດ ເຈີບັນຫາໃຫຍ່ແລ້ວ ບໍ່ຮູ້ວ່າຈັກຊິຮອດໃສ ນ້ຳມັນກໍໄດ້. ໂອ້ ເມື່ອຍພີ່ນ້ອງເອີຍ ປານນັ້ນພາກັນອອກມາຕັ້ງແຕ່ເຊົ້າແຕ່ຊ້ຽວ ວ່າມາຕໍ່ຄິວ ມາລັດຄິວເອົາ ບໍ່ມີຮອດລັດ ບໍ່ມີຮອດຕໍ່ພີ່ນ້ອງເອີຍ. ໄປ ເມືອຢ່າງດຽວ ເຂົາເຈົ້າບໍ່ເປີດໃຫ້. ເບິ່ງມາສອງປ້ຳແລ້ວ ນີ້ຊິເລາະໄປຫາເບິ່ງເລື້ອຍໆແຫຼະພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ອຸກອັ່ງຢູ່ດຽວນີ້ນະ ພາເມຍອອກມາຊື້ຂອງ. ດຽວໄປເບິ່ງອີກປ້ຳໜຶ່ງພີ່ນ້ອງເອີຍ ວ່າຊິເປັນຈັ່ງໃດ ວ່າເພິ່ນຊິມີຂາຍໃຫ້ເຮົາບໍ່ເນາະ. ເພາະວ່າໃນຕົວເມືອງອັນປະນາມນີ້ຈະມີອັນສາມປ້ຳເນາະ. ແລ້ວພີ່ນ້ອງເອີຍ ມາຊື້ນ້ຳມັນ ບໍ່ມີນ້ຳມັນ. ພໍ່ເຈົ້າເບິ່ງຂ້ອຍເດີພໍ່ເດີ ເມືອຕາມທາງເດີນີ້ ຊິເອົາລົດມໍໄຊຂຶ້ນຫຼັງລົດເຈົ້າເດີ ນ້ຳມັນບໍ່ຮອດເຮືອນເລີຍນີ້ ໄປພີ່ນ້ອງເອີຍ ໂອ້ຍ ຜູ້ໃດມາຊື້ໃຫ້ສັ່ງກໍບໍ່ໄດ້ ເຮັດຈັ່ງໃດເນາະບັດນີ້ ຊິໄປເລາະທາງໃດແຫຼະຕອນນີ້ ຮ້ານຄ້າຮ້ານຂາຍພາກັນເອົາມາຂາຍຢູ່ບໍ່ເນາະ ຮ້ານໃດກໍບໍ່ມີ ບັນຫາໃຫຍ່ແລ້ວ ຊື້ພໍໃສ່ນ້ຳມັນລົດນີ້ນະພີ່ນ້ອງ ເມືອເຮືອນນີ້ ອັນນີ້ບໍ່ມີເລີຍ ຮ້ານອັນນີ້ເພິ່ນບໍ່ຂາຍພຸ້ນ ໂອ້ ອຸກອັ່ງເນາະພີ່ນ້ອງເອີຍ ໄປພີ່ນ້ອງເອີຍ ເຮັດຈັ່ງໃດຊະ ເບິ່ງຕາມກັນຕາມເວນບ້ານເຮົາ ບໍ່ຄິດວ່າມັນຊິມາຮອດຈຸດນີ້ນະ ບ້ານເຮົານະ ໂອ້ ເນາະ ໄປ ແຕ່ວ່າລົດເຮືອຄັນໜ້ອຍລົງເນາະ ລົດເຮືອໜ້ອຍລົງ ເພາະວ່າຜູ້ໃດກໍປະຢັດຫັ້ນແຫຼະ ປະຢັດກໍຄືເກົ່າ ບ່າວກ້ອງກໍປະຢັດຄືກັນ ແຕ່ວ່າມັນຈຳເປັນ ກໍຕ້ອງໄດ້ອອກມານະພີ່ນ້ອງເນາະ ຫຼາຍຊິໄປຫານ້ຳມັນແລ້ວພີ່ນ້ອງເອີຍ ເບິດຫຼາຍແລ້ວເນາະ ກໍເລີຍແວະມາເຕີມສະບຽງ ມາຊື້ແນວຢູ່ແນວກິນຢູ່ຕະຫຼາດສາກ່ອນພີ່ນ້ອງ ຜູ້ໃດກໍເກີນຳມື້ນີ້ນະ ມາຊື້ນ້ຳມັນນະ ເບິ່ງກະຕຸກນ້ຳມັນຢາຍຢູ່ພີ່ນ້ອງເອີຍ ຜູ້ໃດໄປຫາເລາະຊື້ກໍມີແຕ່ນ້ຳມັນກາຊວນ ນ້ຳມັນໂຊລາ ນ້ຳມັນເບັນຊິນນະບໍ່ມີພີ່ນ້ອງ ນ້ຳມັນອັນໃສ່ລົດຈັກລົດອັນນີ້ເຮົານີ້ ນີ້ແຫຼະພີ່ນ້ອງ ອຸກອັ່ງເນາະ ຈະເຮັດແນວໃດ ເຮົາຊິມາຫາຊື້ນ້ຳມັນໄປໃສ່ກໍບໍ່ໄດ້ ແຖມມັນຊິໄດ້ຈູງລົດເມືອອີກ ຈັກຊິຮອດໃສນ້ຳມັນກໍໄດ້ເນາະ ເຫຼືອນ້ຳມັນໜ້ອຍດຽວນະພີ່ນ້ອງ ຢ້ານບໍ່ຮອດບ້ານຢູ່ ບັນຫາໃຫຍ່ອີ່ຫຼີເດ້ ຄັນວ່າບໍ່ເຈີແບບນີ້ ໂອ້ ບໍ່ຮູ້ກັບໂຕເດີພີ່ນ້ອງ ວ່າມັນຈະມາປະສົບກັບເຮົາຫັ້ນນະ ເອົາພີ່ນ້ອງ ດຽວພຸ້ນແຫຼະ ເລາະເມືອເບິ່ງວ່າຕາມອັນຮ້ານຄ້າທີ່ເຂົາເຈົ້າຂາຍນະ ມັນຊິມີບໍ່ເນາະ ບາງຄົນເຂົາໄປຕໍ່ຄິວຊື້ໃນເມືອງ ເພື່ອເອົາມາຂາຍໃຫ້ພໍ່ແມ່ພີ່ນ້ອງບ້ານເຮົານີ້ແຫຼະເນາະ ລອດຕາຍແລ້ວ ເກືອບບໍ່ຮອດບ້ານ ໃຄແຕ່ວ່າຮ້ານເພິ່ນແບ່ງປັນໃຫ້ໃສ່ລົດພີ່ນ້ອງເອີຍ ສະຕາຍ ນີ້ໆ ຟັງເອື້ອຍລາວເວົ້າພີ່ນ້ອງ ລາວ ໂອ້ຍ ໄປຕໍ່ຄິວເອົາລາວວ່າ ລາວວ່າ ໂອ້ຍ ໄປຊື້ກໍລຳບາກຄັກພີ່ນ້ອງເອີຍ ເພື່ອຊິມາໄດ້ເອົາມາແບ່ງປັນໃຫ້ພໍ່ແມ່ພີ່ນ້ອງບ້ານເຮົາໃຊ້ ເພິ່ນວ່າ ໂອ້ຍ ອຸກອັ່ງຂະໜາດພີ່ນ້ອງເອີຍ ບັນຫາໃຫຍ່ອີ່ຫຼີພີ່ນ້ອງເອີຍ ບັນຫາລະດັບປະເທດ ຜູ້ເດັກນ້ອຍນັກຮອກນັກຮຽນ ເດັກນ້ອຍທີ່ວ່າເຂົາທ່ຽວໂຮງຮຽນ ມໍ ນະ ກໍ ໂອ້ ບັນຫາແບບ ເຈົ້າກໍຄືກັນບໍ່ ເຈົ້າກໍໄດ້ ໂອ້ຍ ກໍຍັງວ່າຄືດຽວແຫຼະນີ້ ໃຄແຕ່ວ່າລາວແບ່ງໃຫ້ ຄັນລາວບໍ່ແບ່ງໃຫ້ນີ້ເສັດແທ້ໆ ຍັງວ່າມື້ນີ້ນະ ຊິໄດ້ພາກັນຍູ້ລົດເມືອກັບເມຍອີກແລ້ວພີ່ນ້ອງເອີຍ ເອົ້າ ພີ່ນ້ອງຂອບໃຈກັນຫຼາຍໆເນາະ ແບ່ງປັນກັນໃຊ້ນ້ຳມູກນ້ຳມັນເນາະ ເອົ້າ ໄປເມືອບັດນີ້ເນາະ ເອົ້າ ພີ່ນ້ອງເອີຍ ໂອ້ ອຸກອັ່ງຂະໜາດເລີຍ ບ້ານເຮົາ ເມືອງເຮົາ ບໍ່ຄິດວ່າມັນຊິຕົກມາຮອດໄດ້ຂະໜາດນີ້ເນາະ ໂອ້ ໂອ້ຍ ພີ່ນ້ອງເອີຍ ຕັ້ງແຕ່ເຊົ້າຈົນຄ່ຳເນາະ ຍັງບໍ່ມີນ້ຳມັນຢູ່ດຽວນີ້ນະ ເຮັດຈັ່ງໃດເນາະພີ່ນ້ອງເອີຍ ນ້ຳມັນໃສ່ລົດກໍບໍ່ມີແລ້ວນີ້ ນີ້ ອັນນີ້ມີແຕ່ນ້ຳມັນກາຊວນ ນ້ຳມັນອັນໂຊລາພີ່ນ້ອງ ນ້ຳມັນເບັນຊິນ ນ້ຳມັນແອັກຊັງບໍ່ມີພີ່ນ້ອງເອີຍ ບ່າວກ້ອງວ່າຊິມາເຕີມນ້ຳມັນ ບໍ່ມີເນາະ ມີນ້ຳມັນແລ້ວ ເອົານ້ອງມາ ເອົານ້ອງມາເລັວ ໂອ້ຍ ພີ່ນ້ອງເອີຍ ເບິ່ງ ເບິ່ງ ມາແລ້ວ ຫາພໍ່ມາ ອັນນີ້ລູກຊາຍ ລູກຊາຍສ່ຽວ ປະ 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 ນີ້ ລົດກໍໜ້ອຍລົງໃນໝູ່ບ້ານກໍໄດ້ພີ່ນ້ອງເອີຍ ລົດກໍໜ້ອຍລົງ ຜູ້ໃດກໍ ດຽວມາເບິ່ງອັນນ້ຳມັນນຳກັນເນາະ ວ່າຜູ້ໃດມີນ້ຳມັນຫຼາຍແດ່ໃນລົດນະ ຄືນ້ຳມັນລົດບ່າວກ້ອງນີ້ພີ່ນ້ອງ ໄດ້ເຕີມ 40 ພັນ ມື້ເຊົ້ານີ້ເພິ່ນຂາຍກະປຸກລະ 20 ພັນເນາະ ຄັນນີ້ຫຼາຍບໍ່ຄັນນີ້ ໂອ້ ຄັນນີ້ເຫຼືອປະມານ 2 ລິດນະພີ່ນ້ອງເນາະ 2 ລິດ ເບິ່ງອັນຄັນອັນຂອງພໍ່ເຖົ້າວ່າຕອນນີ້ເຕັມຖັງຢູ່ບໍ່ ເອົາໄປເບິ່ງນຳກັນເນາະ ໂອ້ຍ ເຫຼືອໄລ່ເລ່ຍກັບບ່າວກ້ອງອະ ພີ່ນ້ອງເອີຍ ເຫຼືອປະມານລິດກວ່າເນາະ. ໂອ້ ເລກອອກ ໂອ້ຍ ລູກຊາຍກໍໄດ້ ພີ່ນ້ອງເອີຍ ຊໍ້ຂະໜາດເລີຍ. ໂອ້ຍ ພີ່ນ້ອງເອີຍ ນ້ຳມັນຫາຍາກຫຼາຍ. ອັນມາຖາມພໍ່ເຖົ້ານີ້ ເປັນຈັ່ງໃດ ເຫດການມັນເປັນຈັ່ງໃດນີ້ ຄືນ້ຳມັນຄືຂາດບ້ານຂາດເມືອງ ປະຊາຊົນຄືບໍ່ມີໃຊ້ຊັ້ນ? ບໍ່ຈັກແລ້ວ ເຮັດຈັ່ງໃດຊະ? ສົງຄາມໂລກບໍ່ເນາະ? ເປັນນຳສົງຄາມຕາເວັນອອກກາງ. ຮະ? ໂອ້ ແກ້ໄຂບໍ່ຖືກແລ້ວນະ ເພາະວ່າເຫດການຂອງໂລກເນາະ. ເປັນນຳສົງຄາມແມ່ນບໍ່ນີ້? ໂອ້ຍ ແນ່ນອນແລ້ວ ແນ່ນອນເນາະ. ມັນປັ່ນປ່ວນ ປັ່ນປ່ວນເລີຍ ມັນປັ່ນປ່ວນຍ້ອນພໍ່ໃຫຍ່ອັນນີ້ແຫຼະເນາະ ພໍ່ໃຫຍ່ຫົວຫງອກ ພໍ່ໃຫຍ່ຫົວຫງອກ ພໍ່ໃຫຍ່ຫົວຫງອກ. ເອີ ໃຫຍ່ຫົວຫງອກນີ້ແຫຼະ. ຈຸມຊັ້ນກໍບໍ່ແປກແຫຼະ ເອົາໃຫ້ເດີ. ອັນນີ້ຢູ່ໄດ້ບໍ່ແມ່ຄ້າ ບໍ່ມີນ້ຳມັນຂາຍ? ຢູ່ໄດ້ແລ້ວ ຢູ່ໄດ້ເນາະ. ອັນນີ້ກໍ 100,000 ພຸ້ນນີ້. ປ້າ ໂອ້ຍ ນີ້ຄອງຊີບຍ້ອນນ້ຳມັນຂຶ້ນນີ້ ລະ ກິນລະດັບເສດຖີໄດ້ກິນ ຕາມສັ່ງໄດ໋ ບໍ່ໄດ້ເຂົາບໍ່ໄດ້ເຮັດດອກ ເຂົາສັ່ງເອົາ. ເອີ ໂອ້ຍເນາະ ເອົາ ພີ່ນ້ອງເອີຍ ຫຼາຍໆຄົນກໍຄົງຊິຮູ້ວ່າເຫດການອັນນ້ຳມັນຂາດຕະຫຼາດນີ້ຍ້ອນອີ່ຫຍັງເນາະ. ເອົ້າ ພີ່ນ້ອງເອີຍ ປະມານນີ້ເນາະ ຕິດຕາມເບິ່ງນຳກັນເນາະວ່າເຫດການບ້ານເມືອງເຮົາຊິເປັນໄປຕໍ່ແນວໃດເນາະ.